ໄດ້ນັ່ງດິນເພິ່ນວ່າ. ລູກໃພ້ນີ້ກໍໃຊ້ປູ່ແລ້ວບັດນີ້ເນາະ. ເພິ່ນວ່າບັນຫາບໍ່ໄດ້ນັ່ງດິນ ນັ່ງດິນ. ໂອ້ ແນ່ນອນເນາະ. ແຕ່ຄົນດິນນ້ຳ ໜ້າຈະພໍຢູ່ດອກບັດນີ້ເນາະ. ໂດຍ. ມາປ່ອງໜຶ່ງພີ່ນ້ອງເອີຍ ແລ້ວກໍກັບໂຕເຮືອນກໍສະໄຕແບບດຽວກັນນີ້ແຫຼະ ຊົງໂມເດີນແບບດຽວກັນ ແຕ່ວ່າ ໂມເດີນ ເສົານີ້ຈະເປັນເສົາປູນ ຈະໄດ້ເອົາ 4x6 ນີ້ ຄືເຮືອນອາເຈືອງນີ້ມັນຊິງາມນີ້ແຫຼະ. ປ່ອງຢ້ຽມນີ້ກໍມີ ຈັກປ່ອງ? ສີ່ປ່ອງ ສີ່ ຫ້າ ທັງປະຕູເຂົ້າ. ແບບເວົ້າວ່າໜຶ່ງ ສອງມາແລ້ວມັນຍາກແດ່ແມ່ນບໍ່? ແລ້ວກໍເວົ້າຈະເວົ້າວ່າ 21 ລ້ານ ແລ້ວໄປເຊົ່າຕໍ່ເດ້ ມັນຊາກັບຕົວນັ້ນ. ເອົາ ນ້ອງຫຍັງອັນນີ້ ເຮັດຕຽງແຫຼະ. ຕຽງໃຫ້ເພິ່ນ ເພິ່ນວ່າເຮັດຕຽງໃຫ້ແດ່ ບໍ່ໄດ້ນັ່ງດິນເພິ່ນວ່າ. ລູກໃພ້ນີ້ກໍໃຊ້ປູ່ແລ້ວບັດນີ້ເນາະ. ເພິ່ນວ່າບັນຫາບໍ່ໄດ້ນັ່ງດິນ ນັ່ງດິນ. ໂອ້ ແນ່ນອນເນາະ. ແຕ່ຄົນມັນດິນນ້ຳ. ໂອ້ ຄືແບບນີ້ເນາະ. ໂອ້ ບໍ່ໃຫຍ່ບໍ່ກວ້າງ ພໍດີງາມ ພໍດີນັ່ງກິນເຂົ້າກິນນ້ຳ ນັ່ງຫຼິ້ນເນາະ. ເອົາ ເປັນຈັ່ງໃດ ວຽກງານເຮົາຮຽບຮ້ອຍເບິດແລ້ວບໍ່? ຍັງທັນໄດ້ ຍັງບໍ່ແຫ້ງ. ຍັງສາມພູນແຫ້ງຢູ່. ໂດຍໆ ເອົາ ກະ ເອົາ ມາຢືນພີ້ກໍແລ້ວນ້ອງເປາະ ມັນຈັ່ງອັນນີ້ແດ່ ມັນຈະມືດພີ່ນ້ອງເອີຍເນາະ. ມື້ນີ້ມານຳກັນຈັກຄົນເກາະມື້ນີ້? ສາມ. ມານຳກັນສາມຄົນເນາະ. ເອົາ ໂອເຄ ເອົາ ດຽວພັກກ່ອນກໍໄດ້ ເອົາ ພໍກິນນ້ຳກ່ອນ ນ້ຳສົ້ມ ນ້ຳສົ້ມ ອ່ະ ນ້ອງປັອບ ມາພີ້ເຈົ້າບາດນີ້ ອັນນ່າ ມັນຂາດສີຊັ້ນບໍ່ ເຈົ້າເວົ້ານະ? ພໍ່ຊ່າງບອກວ່າຂາດ ຂາດຈົນເບິດບາດໃໝ່ ໂອ້ ມັນບໍ່ ໜ້າຈະພໍຢູ່ດອກບາດນີ້ເນາະ. ໂດຍ. ມາປ່ອງໜຶ່ງພີ່ນ້ອງເອີຍ ແລ້ວກໍກັບຕົວຈັບນຳຊັ້ນບໍ່? ຕົວນີ້ບໍ່? ແມ່ນແຫຼະ. ຂ້າງນອກຂ້າງໃນເນາະ? ຂ້າງໃນ. ຂ້າງນອກຫັ້ນ ຂາດຈັກໂຕກໍ? ເອົາ ອັນ ບ່າວບຸນລາວຊື້ມາບໍ່ຄົບບໍ່? ມັນບໍ່ພໍ ເງິນບໍ່ພໍ. ບໍ່ເປັນຫຍັງ ນັ້ນໄດ້ຢູ່ບາດນີ້ເນາະ. ໂດຍ. ແລ້ວກໍນັອດຢູ່ໃນນີ້ເດີ ໃນຖົງນີ້ແຫຼະພີ່ນ້ອງ. ໂອເຄ ອ່ະ ດຽວໃຫ້ນ້ອງປັອບຈັດແຈງເອງເນາະພີ່ນ້ອງເນາະ. ຊື້ມາກະງົບທີ່ຍັງເຫຼືອຢູ່ຫັ້ນແຫຼະ ເພາະວ່າປາຍ 320,000 ອັນຈາກຕົວນັ້ນແຫຼະ. ວັນນີ້ກະຊື້ໃສ່ນີ້ກະເບິດ 300,000 ປາຍພໍດີ ກະຍັງເຫຼືອຢູ່ 2 ລ້ານບາດນີ້ 2 ລ້ານກີບເນາະ. ເອົາເດີພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະພົບເຈີກັນເວລາທ່ຽງເນາະ ຢູ່ທີ່ເຂດຂອງທາງນ້ອງປັອບ ກະຖືວ່າໃກ້ຊິປົງ ໃກ້ຈະຍົກເລີກແລ້ວບັດນີ້ພີ່ນ້ອງເນາະ. ຄັນຊິເວົ້າກະໃກ້ຊິ ອັນນ່າ ໄດ້ກິນເນາະ ຄັນຊິເວົ້າກະ ເພາະວ່າເຮົາກະຕິດຕາມມານານແລ້ວ. ອັນນ່າ ທາງຫົວໜ້າບໍ່ຢູ່ຊະບໍ່ພໍ່? ເພິ່ນຍ່າງໄປເຮືອນຫຼັງນະ ໄປເບິ່ງເຂົາຫາ ໄປເບິ່ງເຂົາຊິເຂົ້າໄປແກ້ນະ. ເພາະວ່າຊິໄດ້ມີເຂດຕໍ່ໄປແລ້ວພີ່ນ້ອງ ແຕ່ວ່າຖາມກ່ອນເນາະ ຊິຖາມທາງພໍ່ຊ່າງວ່າທາງພໍ່ນີ້ເພິ່ນວ່າງບໍ່? ຖ້າວ່າວ່າງກໍແມ່ນວ່າຖາມພູດຄຸຍກັນເລື່ອງລາຄົງລາຄາຢູ່ນີ້ເລີຍພີ່ນ້ອງເນາະ. ເຂດຂອງທາງແມ່ນ້ອງເອິງ ເພາະວ່າມື້ເຊົ້ານີ້ກະເຮົາເອົາຊ່າງທີມງານໜຶ່ງແລ້ວເຂົ້າໄປພູດໄປຄຸຍ ແລ້ວກະມັນລາຄາກະຮູ້ສຶກວ່າມັນໂຫດໂພດພີ່ນ້ອງເນາະ. ເພາະວ່າເສົາກໍມີແຄ່ຫົກຕົ້ນໜຶ່ງ ເພິ່ນຢາກໄດ້ນຳນັ້ນ 25 ລ້ານ ໂອ້ໂຫ ແພງໂພດພີ່ນ້ອງເນາະ. ເສົາຫົກຕົ້ນໜຶ່ງ ເຮືອນກໍ 4x5 ເອີຍ 4x6 ແຕ່ວ່າເປັນເສົາປູນຕໍ່. ແຕ່ວ່າຕາມເຫດຕາມຜົນເດີນີ້ ກໍຄືທາງພີ່ນ້ອງປ້າລຸງຄອມເມັນມານີ້ ແລ້ວກະທາງຕົວບ່າວຊຽງເອງນີ້ກະປະມານ 18 ລ້ານເນາະ 18 ລ້ານກີບນີ້ ພໍດີພໍງາມພີ່ນ້ອງ ເພາະວ່າເຮືອນກໍບໍ່ໄດ້ໃຫຍ່ນະ. ຄັນວ່າໃຫຍ່ຄືເຮືອນນ້ອງປັອບນີ້ 25 ລ້ານນີ້ແມ່ນພີ່ນ້ອງເນາະ ເພິ່ນຄືລາວເວົ້ານີ້ ແຕ່ວ່າລາວເວົ້າມັນແພງໂພດ ບ່າວຊຽງກໍເລີຍວ່າ ເອົາ ກັບບວກກັບທາງພີ່ນ້ອງ FC ວ່າໃຫ້ມາຖາມທາງຊ່າງບ້ານນ້ອງປັອບນີ້ແຫຼະເນາະ ບວກກັບທາງທີມງານພໍ່ເພິ່ນນີ້ກໍວ່າຊິແລ້ວແລ້ວເນາະ. ກໍຖືວ່າແລ້ວມື້ນີ້ນະ ອັນນີ້ເນາະ. ອັນນີ້ພີ່ນ້ອງເນາະ ກໍພໍດີແລ້ວ ດຽວຊິພູດຄຸຍນຳກັນເລີຍ ຖ້າວ່າອັນນັ້ນບໍ່ຊຽງກໍຊິເອົາແບບໃຫ້ພໍ່ເພິ່ນເບິ່ງ ຊົງກໍສະໄຕດຽວກັນນີ້ແຫຼະພີ່ນ້ອງ ສະໄຕດຽວກັນ ບໍ່ລົ້ນແບບນີ້ແຫຼະ ແຕ່ວ່າມັນຈະເປັນເສົາປູນຕໍ່ຫົກເສົາໜຶ່ງ ບໍ່ໄດ້ເກົ້ານະພີ່ນ້ອງ ມັນກໍເຮືອນບໍ່ໄດ້ໃຫຍ່ປານໃດ. ເອົາແຫຼະເນາະ ດຽວລໍທາງຊ່າງ ກໍ່ສ້າງມາກ່ອນເນາະ. ໂຕນີ້ບາດນີ້ເນາະ ໂອ້ຍ ພີ່ນ້ອງເອີຍເນາະ ຢາກເທໃຫ້ທາງນ້ອງເພິ່ນໄວໆຢູ່ເດ້ນີ້ ແຕ່ວ່າມັນບວກກັບຟ້າຝົນເນາະ ຊົງຊິບໍ່ໄດ້ແລ້ວລະ ໂຕເທພື້ນນີ້ ເພາະວ່າລົດແຫ່ຊາຍນີ້ ຈັ່ງໃດເຂົາເຈົ້າກໍບໍ່ມາສົ່ງໃຫ້ຢູ່ແລ້ວ ຂະໜາດລົດເປົ່າມາຊື່ນີ້ກໍຍັງຄາ ແມ່ນ ຄາງກັດກືດໆຢູ່ຫັ້ນນະ ກີ້ນີ້ພີ່ນ້ອງເອີຍ ໂອ້ ບໍ່ໄຫວອັນນີ້ຫວາ. ມັນອັນນັ້ນໂພດເນາະ ເຫຼືອແຕ່ອັນບັນໄດບໍ່ພໍ່? ອໍ ເຫຼືອບັນໄດ ແລ້ວກໍແມ່ນວ່າອັນທາສີເນາະ ເລັກນ້ອຍເນາະ. ໂດຍໆ ເອົາ ສະບາຍດີພໍ່ເດີ. ເນາະ ເຈີກັນຍາມທ່ຽງ. ໂດຍ ລືມຖາມເດ້ນະ ພາກັນຈ້າແລ້ວບໍ່ ກິນເຂົ້າແລ້ວບໍ່ນີ້? ຈ້າແລ້ວ. ອໍ ຮຽບຮ້ອຍເດ້ເນາະ. ໂດຍ ເຂົ້າທ່ຽງຍັງ. ໂດຍໆ ເຂົ້າທ່ຽງຍັງ ເຂົ້າທ່ຽງນັ້ນຍັງຢູ່ເນາະ. ໂດຍ ໂອ້ ໄດ້ຫຍັງສະກິນເຂົ້ານະນ້ອງປັອບ? ເຮັດປາ ປານິນຢູ່ເທິງເຮືອນຫັ້ນ ແຕ່ວ່າພໍ່ຊ່າງເພິ່ນຍັງບໍ່ຢາກ ແຕ່ວ່າປາໄວ້ຢູ່ເຮືອນແລ້ວ. ເອົາ ເຮັດວຽກກ່ອນເນາະ. ໂດຍ ໄປຊະພີ່ນ້ອງເນາະ ດຽວອັນນີ້ກ່ອນ ດຽວມອບອັນນີ້ໃຫ້ທາງນ້ອງປັອບກ່ອນ ດຽວອັນບໍ່ແຈ້ງຊິຂຶ້ນໄປເບິ່ງອີກເທື່ອໜຶ່ງເດີ. ໂດຍ ສີຢູ່ໃນນີ້ແຫຼະ ກ່ອງໜຶ່ງພີ່ນ້ອງເອີຍເນາະ. ນ້ອງປັອບເນາະ ໃຈເດີ. ໂອເຄ ດຽວອັນໄມ້ມາໃຫ້ອ້າຍນະ ດຽວອ້າຍ ຈັກໜ້ອຍອ້າຍຊິຂຶ້ນໄປເບິ່ງນຳເດີ ຕິດຕາມເບິ່ງບັດນີ້ເນາະ. ເອົາ ມາແລ້ວກໍເຂົ້າໜ້າງານເລີຍບັດນີ້. ເອົາ ພໍ່ຫຍັບມາພີ້ກ່ອນ. ໂດຍ ມາແຕ່ໃສເກາະ? ເອົາເລີຍ. ເຂົາໃຫ້ໃສ່ລູກກະແຈໂຄງໃຫ້ເຂົາ. ໂດຍ ເຂົາຮ້ອງ ເອົາລະ ເຂົາວ່າບໍ່ໄດ້ໃສ່. ເອົາໄວ້ ໃສ່ໃຫ້ເຂົາເຈົ້າຊະ. ອັນນີ້ແຫຼະພໍ່ເດີ ເອົາໄວ້ກິນເດີ. ໂດຍ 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 ຂອບໃຈ. ກໍຖືວ່າວຽກງານໂຕນີ້ກໍມື້ນີ້ກໍຮຽບຮ້ອຍແລ້ວນີ້ເນາະ. ໂດຍ ອາດຈະຮຽບຮ້ອຍແລ້ວບັດນີ້ພີ່ນ້ອງເອີຍ ກໍເພື່ອບໍ່ເປັນການເສຍເວລາ ບໍ່ຊຽງກໍໄດ້ເຂົ້າມາແລ້ວ ກໍບວກກັບທາງ ຖ້າວ່າພໍ່ທີມງານພໍ່ເພິ່ນແລ້ວມື້ນີ້ ກໍຢ້ານໄດ້ເມືອຖາມຢູ່ເຮືອນຫັ້ນນະພີ່ນ້ອງເອີຍ. ໂດຍ ກໍເລີຍຈະມາພູດມາຄຸຍ ມີຄອບເຂດໜຶ່ງຢູ່ບ້ານສະແລວນີ້. ໂດຍ ຢູ່ໃນຕິດກັບໂຮງຮຽນ ກໍບໍ່ຕິດຫຼອກ ມັນກໍຢູ່ໝ່ອງກາງຫັ້ນແຫຼະ ບ້ານສະແລວນັ້ນ. ໂດຍ ພໍດີວ່າຊິໃຫ້ເຈົ້ານັ້ນໄປເບິ່ງຫັ້ນນະ ແລ້ວກໍຊິພູດຄຸຍນຳກັນເລື່ອງເຮັດເຮືອນ. ໂດຍ ມັນບໍ່ໄດ້ມີງານຕໍ່ອີກບໍ່ຊຸມເຈົ້າ? ເບິດແລ້ວບໍ່? ຍັງຫັ້ນແຫຼະ. ຫຼືວ່າມີຢູ່ບໍ່? ຄືບ່າວຈັນວ່າຈັ່ງໃດ ຍັງບໍ່? ບ່ອນດຽວບໍ່? ບໍ່ ຫຼາຍຄົນເອົາໝ່ອງໃດ. ອັນນັ້ນນະຢູ່ບ້ານ ອັນເຂດທາງບ່າວຈັນນະແມ່ນຢູ່ບ້ານສາມຫ້າພຸ້ນ ອັນນັ້ນນະ. ໂດຍ ແມ່ນ ສາມຫ້າ ເພິ່ນເວົ້າຢູ່ຫັ້ນ ແຕ່ວ່າຍັງບໍ່ທັນໄດ້ຄ່າຕໍ່ຄ່າສ້າງ. ແຕ່ວ່າອັນງົບນີ້ຍັງຂາດຢູ່ອັນນັ້ນນະ. ຖາມຊື່ ເພິ່ນກໍຖາມໄວ້ເນາະ ມີງານຕໍ່ບໍ່? ແຕ່ວ່າເຮົານີ້ຄືເຮົານີ້ແຫຼະເນາະ ເພິ່ນຊິເວົ້າກະໄມ້ນີ້ບໍ່ຊຽງກະສັ່ງແລ້ວພີ່ນ້ອງ ສັ່ງ ແຕ່ວ່າມື້ນີ້ຄືວ່າຊິມາສົ່ງ ຄືບໍ່ເຫັນຕິດຕໍ່ມາຢູ່ພີ່ນ້ອງ. ໂດຍ ແຕ່ວ່າເລື່ອນເປັນມື້ໃໝ່ບໍ່ຈັກ ແຕ່ວ່າຫາກບໍ່ເປັນຫຍັງເນາະ ເພາະວ່າງົບນີ້ເຮົາກະຄິດວ່າໜ້າຈະໂອເຄແລ້ວນະພີ່ນ້ອງເນາະ. ໂດຍ ສຳລັບທາງຄ່າສ້າງກັບອັນນ່າໄມ້ຫັ້ນນະພີ່ນ້ອງເນາະ. ເອົາກະເຮືອນກະສະໄຕແບບດຽວກັນນີ້ແຫຼະ ຊົງໂມເດີນແບບດຽວກັນ ແຕ່ວ່າ ໂມເດີນ ເສົານີ້ຈະເປັນເສົາປູນ. ໂດຍ ເສົາປູນຕໍ່ໄມ້ຫັ້ນນະ. ເສົາປູນຕໍ່ໄມ້ ແບບຄືເຮືອນໄອ້ປັ່ນຫັ້ນນະ. ໂດຍ ໂດຍ ເສົານັ້ນ 2 ແມັດ 50 ໜ້າ 15 ຄວາມສູງມັນນະ ແມ່ນເສົາ ຄວາມສູງເສົາຫັ້ນ 2 ແມັດ 2 ແມັດ 50 ເຮົາຝັງລົງຈັກ 50 ກໍໄດ້. ໂດຍ ໂດຍ ຫຼືວ່າຈັກ 30 ກໍໄດ້ຫັ້ນນະ. ໂດຍ ໂຕນັ້ນລະໃສ່ຕີນມັນເລີຍ. ໂດຍ ເປັນຕີນໄປເລີຍນະ ເພາະວ່າມັນເປັນເສົາແບບຄືເຮືອນໄອ້ປັ່ນຫັ້ນລະ ເຮືອນໃຫຍ່ໆລາວແບບນັ້ນລະ. ຄືໂຕນີ້ເຮົາວ່າໃສ່ 2 ແມັດເນາະ. ໂດຍ ຝັງລົງຈັກ 30 ຫຼືວ່າ 40 ກໍໄດ້. ໂດຍ ຊ່ຳໄດ້ດິນຫັ້ນແຫຼະ ຊ່ຳໜ້າດິນເນາະ ຄັນຊິວ່າ. ໂດຍ ແຕ່ວ່າເສົານີ້ເຮົາເຜື່ອມາແລ້ວ ເພາະວ່າ ເອົາຕາມໜ້າດິນ ແບບວ່າທາງສູງເອົາ 2 ແມັດ ໄປທາງລຸ່ມບໍ່ໄດ້ ຄັນເອົາທາງລຸ່ມຫັ້ນແຫຼະ ເຮົາໄດ້ 2 ແມັດ. ແມ່ນ ຫຼືວ່າຊິແນວໃດກໍບັດແທ້ພຸ້ນແຫຼະເນາະ ບັດເລີ່ມຕົ້ນພຸ້ນແຫຼະ. ເນື້ອທີ່ດິນລາວກໍບໍ່ໄດ້ກວ້າງນະ ແບບພໍດີກຳກັບ 9 ຄູນ 9 ໜຶ່ງ. ດິນນະ ດິນ 9 ຄູນ 9 ແຕ່ວ່າປຸກແຖວໜຶ່ງນັ້ນໄດ້ພໍດີ ອີກ ຄັນວ່າຫຍັບໄປອີກ ຫຍັບໄປອີກໜ້ອຍໜຶ່ງກໍແມ່ນວ່າແບບພໍໄດ້ໝ່ອງອັນນ່າ ທາງອອກທາງເຂົ້າເຮືອນລາວ. ໂດຍ ຄັນວ່າເຮັດຫ້ອງນ້ຳຫ້ອງຄົວກໍແມ່ນຢູ່ໃຕ້ຕາລ່າງ ຄືບໍ່ຊຽງເວົ້ານະພີ່ນ້ອງ ໃຕ້ຖົນເລີຍ ໃຕ້ຕາລ່າງແບບນີ້ເລີຍແຫຼະ. ລົງມາແຕ່ເຮືອນກໍແມ່ນເຂົ້າຫ້ອງນ້ຳປຶບຢູ່ນີ້ເລີຍນະ. ໂດຍ ໂຮງຮຽນມັນຢູ່ເທິງໆພຸ້ນເນາະ. ມັນ ຄັນຊິເວົ້າກໍຢູ່ໂຮງຮຽນກໍບໍ່ແມ່ນ ເພາະມັນຢູ່ໝ່ອງກາງໆຫັ້ນແຫຼະ ແຖວໆກົກພ້າວນະ. ໂດຍ ໂດຍ ໂດຍ. ນັ້ນແຫຼະ ຊົງກະມານີ້ເດ້ພີ່ນ້ອງ ມັນກໍຊິຄ້າຍໆກັນນະ ກັບມັນນີ້ເດ້ ມັນກໍຄ້າຍກັບເຮືອນນ້ອງປັອບຫັ້ນແຫຼະ ແຕ່ວ່າມັນຊິອັນນີ້ ເພາະວ່າຂ້າງໜ້ານີ້ເຮົາຈະເນັ້ນຍາວແບບນີ້ ເຮົາຊິບໍ່ໄດ້ຕັດປະມານນີ້ນະ. ບໍ່ໄດ້ໃສ່ຫຍັງເລີຍ ມີແຕ່ມຸງຢ່າງດຽວ. ນີ້ເດ້ ຂ້າງໜ້ານີ້ບໍ່ໄດ້ເຮັດສີໜ້າເລີຍ ໂຕນີ້ນີ້ນະ ແບບບໍ່ຄືໂຕນີ້. ບໍ່ໄດ້ແຕ່ງບໍ່? ມັນມີຕົວຢ່າງຢູ່ ຄັນວ່າຢູ່ບ້ານສະແລວນະ ຈັ່ງຍ່າງໄປເບິ່ງກໍໄດ້. ມັນເປັນອັນເຂດເຮືອນອັນນ່າ ຄອບຄົວນີ້ເຮົານີ້ແຫຼະ ຊອຍອັນນີ້ກະ ເຮືອນອາເຈືອງນີ້. ໂດຍ ແລ້ວເຮົາຊິເອົາແບບຢ່າງຕົວນັ້ນ ເອົາເຮັດແບບນັ້ນເລີຍນະ. ໂດຍ ໂດຍ ໃຫ້ ຂ້າງໜ້ານີ້ປ່ອຍເລີຍ ປ່ອຍເລີຍ ກັ້ນຫ້ອງໜຶ່ງ ກັ້ນຫ້ອງໜຶ່ງ ຕັດຫ້ອງໜຶ່ງ ແລ້ວກະຂ້າງໜ້າປ່ອຍໂລ່ງເລີຍຂ້າງໜ້ານີ້. ໂດຍ ແລ້ວກໍຄັນໄດນີ້ກໍແບບ ໂດຍ ວ່າອັນນັ້ນເລີຍເນາະ. ຄັນໄດກໍຂຶ້ນປະມານນີ້ແຫຼະນີ້ ກໍຄືເກົ່ານີ້ແຫຼະ. ໂດຍ ເດ້ ໂຄງຮ່າງມັນກໍຊິປະມານ ໂດຍ ກໍແບບດຽວກັນຫັ້ນແຫຼະ ອັນນີ້ກໍບັນໄດກໍຄ້າຍໆແບບດຽວກັນຫັ້ນແຫຼະ ແຕ່ວ່າມັນບໍ່ໄດ້ໃຫຍ່ແບບນີ້ ມັນຫົກເສົາໜຶ່ງຫັ້ນນະ 4 ຄູນ 6 ຕົວນັ້ນເນາະ. ອັນນີ້ດ້ານນີ້ເພິ່ນເອົາໄປ ເອົາ 4 ຄູນ 6 4 ຄູນ 6 4 ຄູນ 5 ມັນບັດສັ້ນໂພດ ກໍເລີຍເອົາ 4 ຄູນ 6 ມັນແນວນັ້ນແຫຼະ ສະເປັກເຮືອນຖືກແລ້ວແບບນັ້ນ. ແຕ່ວ່າເຮືອນບໍ່ລົ້ນນີ້ ຢ່າໃຫ້ມັນຍາວແດ່ຈັກໜ້ອຍ ມັນຈັ່ງງາມຫັ້ນນະ. ແມ່ນໆ ຄັນວ່າມັນ 4 ຄູນ 5 ມັນສັ້ນແບບຄືຕະປຸຢູ່ໜ້ອຍໜຶ່ງເນາະ. ໂດຍ ໂດຍ ຈະໄດ້ເອົາ 4 ຄູນ 6 ນີ້ ຄືເຮືອນອາເຈືອງນີ້ ມັນຊິງາມນີ້ແຫຼະ. ປ່ອງຢ້ຽມນີ້ກໍມີສີ່ ສີ່ປ່ອງ ສີ່ ຫ້າ ທັງປະຕູເຂົ້າ ປະຕູຫ້ອງ. ໂດຍ ທາງນີ້ສອງ ທາງນີ້ສອງ ທາງນີ້ໜຶ່ງ ອັນໜຶ່ງນີ້ທາງເຂົ້າ ອັນຊ່ວມຫັ້ນໜຶ່ງເນາະ ເປັນສາມ ເປັນຫ້ານະ ທັງເບິດນະ. ຫ້າ ກັບ ຫ້າກັບປະຕູ ຢືນ ໂຕໃຫຍ່ນະ ປະຕູຢືນຫັ້ນ ວົງດຽວກັບປະຕູວົງຢ້ຽມນີ້ມີສອງ ມີສີ່ ໂດຍ ຫ້າກັບໜຶ່ງກໍແມ່ນຈົບເລີຍ ແລ້ວກໍລົກລົກຕິ່ງລົງມານີ້ແຫຼະ. ໂດຍ ໂດຍ ເພາະວ່າມັນບໍ່ໄດ້ປິດແບບຄືແບບຊົງແບບຊີ້ເດ້. ນີ້ແຫຼະ ຕົວຢ່າງວ່າປະມານນີ້ແຫຼະເນາະ. ເປັນເສົາປູນຕໍ່ ຖືວ່າວຽກຕົວນີ້ກະເບິດ ແຕ່ວ່າເຄື່ອງເຮົາຍັງ ໄມ້ຍັງບໍ່ທັນໄດ້ມາສົ່ງດອກ. ຄັນວ່າອັນນັ້ນກໍເຮົາມາຖາມເບິ່ງເຈົ້າກ່ອນວ່າ ພ້ອມທີມງານພ້ອມບໍ່ນະ ວ່າ ໂດຍ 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 FC ພີ່ນ້ອງເພິ່ນກະຫັນມາທາງທີມງານພໍ່ຫຼາຍກວ່າຫັ້ນນະ. ໂດຍ ກໍໃຫ້ມາຖາມເບິ່ງວ່າ ລາຄາ 4 ຄູນ 5 ນີ້ ເຮືອນປະມານນີ້ນີ້ ຊຸມເຈົ້າຊິເອົາເທົ່າໃດເນາະ. ໂດຍ ແຕ່ວ່າເຮືອນຫຼັງນີ້ນັ້ນ ທີ່ເຮົາໃຫ້ທາງທີມງານ ອັນນ່າ ທາງອ້າຍຊ່າງແຫຼ່ຄືກັນ ອັນນັ້ນກະຢູ່ບ້ານດົງນີ້ ໂດຍ ແມ່ນ ລາວລະເປັນຄົນເຮັດ ທາງທີມງານອ້າຍເພິ່ນເປັນຄົນເຮັດແຫຼະ ລາວເອົານຳນັ້ນ 17 ລ້ານ ຕອນນັ້ນນະ 17 ລ້ານ. ໂດຍ ເພາະວ່າມັນກໍບໍ່ໄດ້ໃຫຍ່ຊ່ຳໂຕນີ້ເດ້ ອັນນີ້ 25 ລ້ານນີ້ມັນເກົ້າເສົາຫົວເນາະ ແລ້ວກໍມັນປິດແອ້ມເບິດເລີຍ 26 ລ້ານນະພີ່ນ້ອງ. ກະຕອນນັ້ນນະພີ່ນ້ອງ ຕອນນັ້ນກໍບວກກັບຄ່າເຄື່ອງຄ່າຂອງ ມັນກໍຖືກກວ່ານີ້ແດ່. ຊຸມື້ນີ້ກໍຄ່າເຄື່ອງມັນແພງເນາະ. ໂດຍ ແພງແບບກະໂດດເລີຍນະພີ່ນ້ອງເອີຍ. ເອົາລະ ຄັນວ່ານັ້ນກໍຢາກຖາມທາງພໍ່ເລີຍໂລດແຫຼະເນາະ. ໂດຍ ໂດຍ ວ່າຍັງບໍ່ທັນຕົກລົງກັບ ຖາມເບິ່ງວ່າ ໂດຍ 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 ດຽວຖາມເບິ່ງກໍໄດ້ ອັນປຶກສາກັນກ່ອນເດີ. ໂດຍ ຈັ່ງຍ່າງລົງມາຫາເຮົາເດີ. ໂດຍ 4 ຄູນ 5 ເນາະ ຮູບແບບກໍຄືເຮົາໃຫ້ເບິ່ງກີ້ນີ້ແຫຼະ. ໂດຍ ຄັນວ່າເຮັດແລ້ວກໍແມ່ນວ່າເຮົາໄມ້ມາແລ້ວໃຫ້ພໍ່ເພິ່ນວັດເລີຍໂລດແຫຼະພີ່ນ້ອງເນາະ. ຄັນຊິວ່າກໍຫານີ້ເລີຍໂລດແຫຼະເນາະ. ເອົາ ກໍມີແຕ່ວ່າລໍລຸ້ນລໍຊົມເບິ່ງລາຄາຄ່າຈ້າງນຳກັນເນາະ ວ່າທາງທີມງານເພິ່ນຊິເອົາເທົ່າໃດເນາະພີ່ນ້ອງເນາະ. ຕອນນັ້ນເຮົາກໍໄດ້ຄຳຕອບໄປແລ້ວ ມັນກໍແພງໂພດ ແລ້ວກໍເພິ່ນຫຼຸດໄດ້ສ່ຳນັ້ນວ່າຊັ້ນເນາະ. ບໍ່ຊຽງກໍບໍ່ຮູ້ວ່າຈັກຊິຕໍ່ແນວໃດ. ກໍມີແຕ່ວ່າຫາຄົນທີ່ຊ່າງທີ່ເປັນອົກເປັນໃຈນຳກັນນະພີ່ນ້ອງເນາະ. ເພາະວ່າຖ້າວ່າມັນລາຄາຕ່ຳປະມານ 17 18 ນີ້ກະເຫຼືອຈາກຫັ້ນເຮົາກໍຍັງ ເຄື່ອງເຮືອນຊານນີ້ກໍຍັງຂາດຫຼາຍ ຍັງ ໂອ້ ຍັງຫຼາຍພີ່ນ້ອງເນາະ ທາງເຮືອນແມ່ນ້ອງເອິງກະ ເອົາ ຫັ້ນແຫຼະເນາະ ດຽວ ລໍຄຳຕອບກ່ອນເນາະ ພີ່ນ້ອງເອີຍ. ມາລໍຄຳຕອບນຳກັນ. ມາແລ້ວພີ່ນ້ອງ. ເອີ ສ່ຳນີ້ກໍໄດ້ ແຕ່ວ່າມັນບໍ່ຍາວ. ໂອ້ຍ ລອງຢາຕະປູນະ. ໂອ້ ແຫຼມແທ້ນະ. ປາດໂທ້ ເຫຼັ້ມໃຫຍ່ຊັບ ບໍ່ແຮງແຫຼະ. ບໍ່ໄດ້ນັ່ງຊ້ຳຢູ່ນີ້. ເອີ ບໍ່ໄດ້ນັ່ງຕຽງຊ້ຳແຫຼະ. ຊິໄດ້ໂຈມກັນໄປກ່ອນແຫຼະ. ຕົວໃດ? ແກະຕົວໃດ? ເອີ ນັ້ນ ຫຼືວ່າຊິເຊຍໄວ້ ຊິໄດ້ອີກ. ໂອ້ຍ ເອົາໄວ້ກ່ອນນະ ພໍໄດ້ນັ່ງ. ໜຶ່ງນັ່ງ ສອງມາກໍແບບວ່າໄວ້ຊ່ວຍໄວ້ຫຍັງກໍໄດ້ດີ. ນີ້ເດ້ ນີ້ມີຫຼາຍຢູ່ນີ້ນະ ແຖວນີ້ ໂອ້ ເຕັມຢູ່ນີ້ນະ. ວ່າງເອົານີ້ແຖວນີ້. ກຳລັງເຮັດຕຽງເນາະ. ໂອ້ຍ ດີແທ້ພີ່ນ້ອງເອີຍ ຊ່າງເພິ່ນກະເຮັດຕຽງໄວ້ນັ່ງ ດີແລ້ວນີ້ເນາະ. ພໍ່ປູ່ຊອຍ ປູ່ກະຕັ້ງເປັນໃຈແລ້ວເນາະ ພໍ່ປູ່ກະ ຄັກອີ່ຫຼີພໍ່ປູ່ນີ້. ເອີ ເອີ ໂອ້ ເນາະ ເອົາ ເອົາແຫຼະເນາະພໍ່ເນາະ ເປັນຈັ່ງໃດ? ແປັບໜຶ່ງເດີ ຂໍອະນຸຍາດໜີບໄມເພີ່ມເຕີມອີກກ່ອນເນາະ. ເອົາ ແບບເວົ້າວ່າ ໜຶ່ງ ສອງມາແລ້ວມັນຍາກແດ່ແມ່ນບໍ່? ແລ້ວກໍເວົ້າຈະ ເວົ້າວ່າ 21 ລ້ານ ແລ້ວໄປເຊົ່າຕໍ່ເດ້ ມັນຊາກັບຕົວນັ້ນ. ອັນນີ້ຖືປຶກສາທາງທີມງານນຳເບິດແລ້ວອັນນີ້ເນາະ. ໂດຍ. ເອີ ໂດຍ ໂດຍ. ເສົາປູນມັນຕ້ອງໄດ້ຕັ້ງລະດັບ ຕັ້ງອັນນັ້ນມັນຄັກແນ່ກ່ອນ. ແມ່ນ ມັນຕ້ອງ ເພາະວ່າມັນລາຍລະອຽດກວ່າຕົວນີ້ຫຼາຍເດ້. ແບບວ່າຕັ້ງເສົາກໍໃຫ້ມັນຊ່ຳກັນ ບໍ່ແມ່ນແບບ ໂດຍ ຄືຕົວນີ້ມັນ ແມ່ນ ຕົວນັ້ນປະຕ່າງ. ຕົວນີ້ຂະໜາດລາຍລະອຽດນີ້ຍັງບໍ່ໄດ້ໝິ່ນຕົວນັ້ນເລີຍ. ໂດຍ ແມ່ນ ຕົວນັ້ນຄັກ ຍັງເອົາ ຕົວນັ້ນໝິ່ນກວ່າໄດ້ຄັກ. ເພາະວ່າຕົວນັ້ນມັນ ສູງຕ່ຳບໍ່ໄດ້ ໃຫ້ມັນແຂງໂຕແລ້ວເຮົາຈັ່ງປະກອບໄດ້. ໂດຍ. ຄັນຊິເວົ້າກໍແບບມັນລາຍລະອຽດ ມັນເປັນຊົ່ວກໍດີກວ່ານີ້ຫຼາຍເນາະ. ແມ່ນ ຕົວນີ້ ຕົວນັ້ນບັດໃຊ້ຕົງໃຊ້ຫຍັງກ່ອນ ໃຊ້ຄາງໃຊ້ຄືແນວລະອັນກ່ອນ. ແມ່ນ ແນວນັ້ນນະ. ແມ່ນ ມັນຄ່ອຍ ມັນເປັນຕາມຂັ້ນຕອນ. ໂດຍ. ຕາມຂັ້ນຕອນນັ້ນແຫຼະ. ເອົາ ກະເອົາເລກງາມໆເດ້ຊະ ເປັນຫຍັງພໍ່ເນາະ. ເອົາຈັກ 20 ຊະ ເປັນຫຍັງເນາະ. ກະໄດ້ ໄດ້ ບໍ່ເປັນຫຍັງດອກ. ວ່າເອົາ ໂດຍ ໂດຍ ໂດຍ. ເອົາຈັກ 20 ຊະເນາະ ເອົາເລກງາມໆຊະ. ໂດຍ. ເນາະພໍ່ເນາະ. ໂດຍ ເພາະວ່າຊ່າງຢູ່ບ້ານແກ້ງດົງໃນເພິ່ນມາເບິ່ງແລ້ວມື້ເຊົ້ານີ້ ເພິ່ນຢາກໄດ້ນຳເຮົານັ້ນ 25 ລ້ານ ແຕ່ວ່າມັນແພງໂພດ ແລ້ວເຮົາກໍຕາມທາງ FC ເພິ່ນເວົ້ານະ ເພິ່ນວ່າມັນແພງ ໂດຍ ແລ້ວມັນບໍ່ມີໃຜເຫັນດີນຳ ກັບເພິ່ນກໍວ່າຫຼຸດໃຫ້ສ່ຳນັ້ນ ກໍເລີຍເພິ່ນວ່າເຕັມທີ່ແລ້ວນະ ເຮົາກໍເລີຍບໍ່ຮູ້ຈັ່ງໃດ ກໍເລີຍມາປຶກສາທາງເຈົ້ານີ້ແຫຼະເນາະ. ໂດຍ ຂ້ອຍວ່າຢາກ ຕ່າງຄົນກໍຕ່າງຢາກຊ່ອຍກັນເນາະ ເຮືອນຊານບ້ານຊ່ອງ. ໂດຍ ໂດຍ. ເອົາເລກວົງກົມເລີຍກະ 20 ເນາະ. ໂດຍ. 20 ລ້ານກີບ ພີ່ນ້ອງເອີຍເນາະ ກະເປັນແນວໃດບາດນີ້ເນາະ ຂຶ້ນນຳພີ່ນຳນ້ອງແລ້ວບາດນີ້. ແມ່ນຢູ່ ທາງອັນຜູ້ໃຫຍ່ເພິ່ນຝາກເງິນມາໃຫ້ນຳບໍ່ແຊງ ແຕ່ວ່າເຮົາກໍຕ້ອງຖາມທາງພີ່ນ້ອງ FC ແລ້ວບາດນີ້ພີ່ນ້ອງເນາະ. ໂດຍ ໂດຍ. ໃນລາຄາ 20 ລ້ານ ພີ່ນ້ອງເອີຍ ເຮືອນແມ່ນ້ອງເອິງ ແລ້ວເບິດເລີຍເນາະ ສຸດໆທັງເທິງ. ໂດຍ. ພ້ອມລ້າງມືຂຶ້ນຢູ່ຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ ກະຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນບາດນີ້ພີ່ນ້ອງເນາະ ວ່າລາຄານີ້ກັບເຮືອນຂະໜາດນັ້ນ ໂດຍ. ເໝາະສົມບໍ່ ຫຼືວ່າຈັ່ງໃດ ກະຝາກພີ່ຝາກນ້ອງ ອັນນ່າ ອອກຄວາມຄິດເຫັນນຳກັນເນາະ. ຖ້າວ່າພີ່ນ້ອງວ່າ ໂອ້ ລາຄານີ້ແພງໄປ ກະຈັ່ງວ່າກັນ ຫຼືວ່າ ໂອ້ ພໍດີແລ້ວເນາະ ໃຫ້ທາງພໍ່ຊ່າງນີ້ລະ ທີມງານນີ້ລະເຮັດກະໄດ້ເນາະ ແຕ່ວ່າຢ່າປະຢ່າຖິ້ມກັນໄດ໋ພີ່ນ້ອງເອີຍເນາະ ເບິ່ງແຍງນຳກັນຈົນແລ້ວຈົນສຳເລັດພຸ້ນແຫຼະເນາະ ຄືບໍ່ເຊີງກ່າວເຖິງແຫຼະພີ່ນ້ອງເອີຍເນາະ. ເພາະວ່ານີ້ຊ່າງເພິ່ນເຮັດແລ້ວນີ້ກະແມ່ນວ່າອັນນັ້ນແດ່ນີ້ເນາະ. ໂດຍ. ໂອເຄ ໂອເຄ ໄປຊະເນາະພໍ່ເນາະ ປະມານນີ້ເນາະ. ໂດຍ. ໂດຍ ເອົາ ຂອບໃຈທາງພໍ່ນຳຫຼາຍໆ ພີ່ນ້ອງເນາະ. ໂດຍ. ເຫັນລາວໃສ່ເສື້ອແບບຊີ້ໂລດ ບໍ່ແມ່ນເລີຍພີ່ນ້ອງ. ຄິດເຫັນໃນທາງປະຕູພີ່ນ້ອງເນາະ ເວົ້າເຮັດພໍ່ຊ່າງນີ້ ໂອ້ ນ້ຳຕາຊິໄຫຼ ເພາະວ່າທີມງານເນາະພີ່ນ້ອງ ລາວແຕ່ງໂຕແຕ່ງກາຍຄ້າຍໆກັນຫັ້ນນະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ຄືໃດກໍໄດ້ຄຳຕອບນຳກັນແລ້ວ ແລ້ວກໍມີແຕ່ວ່າ ຝາກທາງປ້າລຸງ FC ເຮົາເນາະ ອອກຄວາມຄິດເຫັນນຳກັນ ບາດນີ້ພີ່ນ້ອງເນາະ ວ່າໂອເຄ ແລ້ວກະໄມ້ມາໄມ້ຫຍັງກະຊິໃຫ້ທາງພໍ່ເພິ່ນດຳເນີນການເນາະ ວ່າກັນໄປພີ່ນ້ອງເນາະ. ຈັ່ງໃດກະເຮົາເນັ້ນການຊ່ວຍເຫຼືອ ຖ້າວ່າແພງໃດເຮົາກະບໍ່ໄຫວພີ່ນ້ອງເອີຍເນາະ ຖືກຫຼາຍກະບໍ່ດີ ເອົາຕາມເຫດຕາມຜົນຫັ້ນແຫຼະພີ່ນ້ອງເນາະ ຕ່າງຄົນຕ່າງຊ່ອຍກັນ ເພາະຍຸກນີ້ມັນເຄື່ອງຂອງມັນກະແພງ ມັນມີແຕ່ແນວແພງໆ ເຮົາກະ ຖ້າເປັນໄປໄດ້ນີ້ ເຮົາກໍຢາກໃຫ້ຊ່ອຍກັນ ຢວນໆຊ່ອຍກັນຫັ້ນແຫຼະເນາະ. ເອົາ ໂອເຄ ບາດນີ້ເນາະ ດຽວຣີວິວກ່ອນບາດນີ້ ໂອ້ ເນາະ. ເອົາອອກແປ້ນງາມມາໃສ່ເລີຍ ກໍບໍ່ງາມແລ້ວ ແຕກແລ້ວເນາະ. ຕັດອອກລະ ຕັດອອກແລ້ວນີ້ ບໍ່ງາມແລ້ວ ງາມໂລດ. ເອົາ ເອົາປັອບມາຕໍ່ເຮົາບາດນີ້ເນາະ. ຈົບທາງວຽກທາງຊ່າງແລ້ວບາດນີ້ ໄປ ດຽວຂຶ້ນໄປຣີວິວເບິ່ງທາງເຮືອນກ່ອນບາດນີ້. ໂອ້ຍເນາະ ນີ້ ມີແຕ່ເພື່ອນເບິ່ງທາງພີ່ນ້ອງເອີຍເນາະ. ມັນແລດຈັກສອງສາມມື້ນີ້ ລົດແກ່ແຮ່ຊາຍນີ້ໜ້າຊິໄດ້ຢູ່ ວ່ານີ້ມັນບໍ່ໄດ້ແຫຼະນີ້ພີ່ນ້ອງເອີຍເນາະ ເປື້ອນແຮງອີ່ຫຼີ. ເຮີ້ຍ ບໍ່ໄດ້ມີທາສີບໍ່ແຖວນີ້ເນາະ? ຫຶ? ອໍ ຢ່າວ່າບາຍມັນຊິປຽກ. ມັນຖົມເລີຍ ເຂົາຫາກະທາເບິດສອງບານ. ຮະ? ເບິ່ງກ່ອນເດີ. ໂອ້ ຮຽບຮ້ອຍແລ້ວ. ແຕ່ອັນທີ່ວ່າຂາດນະ ຂາດຕົວໃດຊະ ອັນຕົວຈັບນະ? ຕົວບານປະຕູໃຫຍ່ນີ້ ອັນນັ້ນເຮົາຊິດຶງ ອໍ ຂ້າງໃນ. ໂດຍ. ອໍ ຂ້າງໃນບໍ່ມີ. ໂດຍ ຂ້າງໃນກໍບໍ່ມີ. ໂອເຄ. ໂດຍ. ຕົວນີ້ບໍ່ ເຈົ້າທາສີກີ້ນີ້ນະ? ໂດຍ. ໂອ້ ເນາະ ມັນກໍເປັນລາຍໆແບບອີກໜ້ອຍໜຶ່ງເນາະ ຄັນນຽນຫຼາຍກໍບໍ່ງາມ ໃຫ້ມັນເປັນລາຍໄປຊິກໍຄັກຢູ່ເດ້. ຄືສີ ເຂົາຮ້ອງວ່າສີໄມ້ຕົກແຕ່ງ. ໂດຍ. ເນາະ ຄິວໆ ພີ່ນ້ອງເອີຍ. ເອົ້າ ກໍມີແຕ່ຄ່ອຍທາໄປບາດນີ້ເນາະ ມີແຕ່ທາທາງນອກນີ້ອີກ ທາຕົວນີ້ ແລ້ວກໍອັນ ຄັນວ່າທາງຊ່າງເພິ່ນເມືອ ແລ້ວກໍຈັ່ງປັດເປົ່າ ແລ້ວກໍເກັບກວາດເນາະ. ໂດຍ. ຮຽບຮ້ອຍແລ້ວບາດນີ້ພີ່ນ້ອງ. ໂດຍ. ຄັນວ່າສີມືຂຶ້ນເຮືອນຊານ ກໍດຽວປຶກສາທາງທີມງານ. ໂດຍ. ນຳກັນຫຼາຍຄົນ ທາງພີ່ນ້ອງ FC ນັ້ນແຫຼະເນາະ. ໂດຍ. ແຕ່ວ່າເລື່ອງຕໍ່ເທພື້ນນີ້ ນີ້ແຫຼະພີ່ນ້ອງເອີຍ ຟ້າຝົນນີ້ບໍ່ໄດ້ຫຼອກ. ໂດຍ. ຄັນວ່າເຮືອນຢູ່ຮິມທາງ ບໍ່ຍາກດອກ. ໂດຍ. ແຕ່ນີ້ມັນບໍ່ໄດ້ດອກນີ້ພີ່ນ້ອງ. ໂດຍ. ຂະໜາດໄມ້ຝາເຊີລ່າຫ້າຫົກແຜ່ນ ເຂົາເຈົ້າຍັງບໍ່ຢາກສົ່ງໃຫ້ ທາງມັນເປື້ອນ. ໂດຍ. ເຂົາເຈົ້າບໍ່ໄປໃຫ້ ນອກຈາກເອົາລົດໄຖໄປແກ່ເອົາເອງເນາະ. ໄປ ມາຫ້ອງພີ້ກ່ອນກໍໄດ້ເນາະ ສ່ອງເບິ່ງນີ້ກ່ອນເນາະ. ໂອ້ ບໍ່ສຽງ ເອົ້າ ຫຍັງຫັ້ນນະ? ຂ້ອຍບໍ່ຮູ້ຈັກເຂົາເຈົ້າເຮັດຕອນໃດ. ໃຜເຮັດໃຫ້ນີ້ນະ? ບໍ່ຮູ້ຄືກັນ ທັງພໍ່ຊ່າງຫັ້ນແຫຼະ ແຕ່ບໍ່ຮູ້ຈັກຄືກັນ. ໂອ້ ຊັ້ນວາງເນາະ. ໂດຍ. ໂອ້ ຊັ້ນວາງໃນກັບເຂົ້າໄດ້ຢູ່ໄດ້ກິນ. ໂອ້ ຄັກເດ້ນີ້ ເບິດເທົ່ານີ້ແລ້ວນີ້. ຢູ່ຕາລ່າງກໍຄືກັນ ຂ້ອຍບໍ່ຮູ້ຊ້ຳ. ຂ້ອຍຈົ່ມນຳນ້າບ່າວ ຂ້ອຍບອກວ່າ ນ້າບ່າວ ຄັນເຂົາເຈົ້າເຮັດແລ້ວແນວເຮັດຕຽງເດີ ແລ້ວຂ້ອຍເມືອແຕ່ຫັ້ນລະເຂົາເຈົ້າເຮັດ. ເອີ ເຮັດໃຫ້ເລີຍ. ໂດຍ. ໂອ້ຍ ດີແທ້ອັນນີ້ເນາະ. ໂດຍ. ໂອ້ຍ ເຫັນລາວວ່າເຮັດໃຫ້ລູກໃພ້ຫຼໍ່ໆແລ້ວອັນນີ້ເນາະ. ໂດຍໆ ໄປ ຫັ້ນລະຊະ ບັດນີ້ພີ່ນ້ອງເນາະ ດຽວຢືນເຂົ້າມາໃນມຸມນີ້ແລ້ວເນາະ. ໂອເຄ ເບິ່ງກັນເດີ ມັນແຈ້ງແດ່ນະພີ່ນ້ອງ. ຍັງປິດບໍ່ໄດ້ ດຽວຈັກໜ້ອຍຕິດຕົງນັ້ນ. ບໍ່ ຈັກໜ້ອຍ. ໂດຍ. ຮຽບຮ້ອຍແລ້ວ. ໂອ້ ເສື້ອໂພກໆ ຂາດບໍ່ແຫຼະ. ໄປຫຍິບເອົາ ໄດ້ຢູ່ເນາະ. ໂດຍ. ຖິ້ມກໍຊິຫຼາຍເດ້ພີ່ນ້ອງ ມັນໃສ່ດີຊ່ຳໂຕນີ້. ມັນຂາດແຕ່ໝ່ອງດຽວນີ້ຊື່ໆ. ເອົາ ຕາມນັ້ນແຫຼະ ບາດນີ້ເນາະ ກະເລື່ອງທີ່ເທພື້ນນີ້ ເຮົາ ຄັນຊິເວົ້າກໍລໍຟັງເບິ່ງຟ້າຝົນອາກາດກ່ອນເນາະ ພີ່ນ້ອງເນາະ ຈັ່ງຊິເທໄດ້. ເພາະວ່າຕອນນີ້ນີ້ເຮັດຫຍັງຍັງບໍ່ໄດ້ເລີຍ ພີ່ນ້ອງເນາະ ມີແຕ່ບໍ່ຊຽງກໍຈະຕິດຕາມເຄສໂຕທີ່ວ່າເຮົາເຮັດວຽກໄດ້ກ່ອນເນາະ. ແຕ່ວ່າທາງນ້ອງປັອບນີ້ກໍເລື່ອງປູນແຮ່ຊາຍນີ້ລົດເຂົ້າບໍ່ໄດ້ ພີ່ນ້ອງເອີຍ ກໍເລີຍຈຳເປັນຕ້ອງຊະລໍເບິ່ງຟ້າຝົນກ່ອນເນາະ. ເງິນນີ້ຍັງເຫຼືອຢູ່ນຳອ້າຍ ລວມໆມາແລ້ວນີ້ 12 ລ້ານ ຈາກເງິນທາງອັນນ່າ ອ້າຍລອງເນາະ. ບາດນີ້ກໍຊິເກັບໄວ້ເທພື້ນຫັ້ນແຫຼະເນາະ ບາດນີ້ກໍ ໂດຍ ເກັບໄວ້ເທພື້ນຫັ້ນແຫຼະ ພີ່ນ້ອງ. ຖ້າວ່າທາງອ້າຍເພິ່ນວ່າມີຫຍັງເພີ່ມເຕີມມາ ກໍເຮົາກໍຈັ່ງມາແຈ້ງ ແລ້ວກໍແມ່ນວ່າມາພ້ອມກັນເລີຍກໍໄດ້ເນາະ ອັນນີ້ກໍ ໂດຍ ແຕ່ວ່າເລື່ອງຂຶ້ນບ້ານເຮືອນຊານນີ້ ຊິຂຶ້ນກ່ອນບໍ່ ຫຼືວ່າຊິລໍເທພື້ນ ຫຼືວ່າຈັ່ງໃດກໍຈັ່ງວ່າກັນ ອັນນີ້ເນາະ. ດຽວປຶກສາທີມງານນຳກັນອີກເທື່ອໜຶ່ງເດີ. ໂດຍ ເພາະວ່າມັນແລ້ວແລ້ວ ເຮົາຢ້ານວ່າຖ້າເຫິງ ມັນກະບໍ່ນັ້ນປານໃດ ພີ່ນ້ອງ. ກໍຄືທາງຄອບຄົວນ້ອງເພິ່ນນີ້ບໍ່ໄດ້ຖືເນາະ ເພາະວ່າເຂົ້າ 10 ຕຽນເນາະ ເຂົ້າມື້ໃດກໍໄດ້ນະ ພີ່ນ້ອງເນາະ. ໂດຍ ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບມຸກຂອບໃຈທາງອັນນ່າ ອ້າຍລອງເດີ. ໂດຍ ຄືຊິອ້າຍຊື້ມາໃຫ້ມື້ນີ້ເດີນ້ອງເດີ. ໂດຍ ກໍຝາກຂອບບຸນຂອບຄຸນທາງອ້າຍລອງ ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ ມາ ບາດນີ້ພີ່ນ້ອງເນາະ ອີກບໍ່ຂັ້ນຕອນນີ້ກໍແມ່ນຮຽບຮ້ອຍ ບາດນີ້ຊ່າງເນາະ ດຽວຈະປັດກວດວ່າຫຍັງກໍແມ່ນວ່າຮຽບຮ້ອຍແລ້ວ ພີ່ນ້ອງເນາະ ທາງຊ່າງເຮົາກະໄປເນາະ ມີແຕ່ວ່າອ້າຍຊິໄດ້ລ່ຳລາກ່ອນບາດນີ້ເດີ ໂດຍ ອ້າຍຊິໄປວຽກຕໍ່ອີກກ່ອນເດີ. ຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີນຳເດີ ທີ່ເຂົ້າຮັບຊົມຄລິບນີ້ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ໂດຍ ໄປ ລ່ຳລາກ່ອນເດີບາດນີ້ພີ່ນ້ອງເດີເນາະ. ຈັ່ງໃດກໍຝາກພີ່ຝາກນ້ອງເນາະ ອອກຄວາມຄິດເຫັນນຳກັນເນາະ ວ່າລາຄານີ້ເໝາະສົມກັບອັນນ່າ ລາຄາທີ່ເຮົາຊິຈ້າງບໍ່ເນາະ 20 ລ້ານນີ້ ອັນນ່າ ເຮືອນຂອງທາງແມ່ນ້ອງເອິງເນາະ ພີ່ນ້ອງເນາະ. ຖ້າວ່າພີ່ນ້ອງວ່າໂອເຄ ກໍມີແຕ່ວ່າໄມ້ຫຍັງມາກໍໃຫ້ເພິ່ນດຳເນີນການເລີຍ ເພາະວ່າຈົບຈາກນີ້ແລ້ວກໍບໍ່ໄດ້ມີວຽກຕໍ່ແລ້ວນະ ພີ່ນ້ອງເນາະ. ໄປເນາະ ຕາມນັ້ນລະພີ່ນ້ອງເດີ ລ່ຳລາກ່ອນເນາະ ບາຍບາຍພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ ແລ້ວກໍຈັ່ງຊິມາຢ້ຽມຢາມທາງນ້ອງເພິ່ນໃໝ່ນຳກັນອີກເນາະ. ບາຍບາຍພີ່ນ້ອງເນາະ. ນ້ອງເພິ່ນກໍຊິທາສີຕໍ່ ພີ່ນ້ອງເອີຍ.